ສະບາຍດີ, ມື້ນີ້ພໍດີມີແອັບຊິມາແນະນຳເນາະ, ເປັນແອັບອອກກຳລັງກາຍຢູ່ເຮືອນ, ຊື່ແອັບຊື່ວ່າ Home Workout ໂຕຮູບນີ້ເນາະ, ຮູບສີແດງຂົນໂປມນີ້. ແອັບນີ້ມັນດີແນວໃດ? ມັນດີແນວໃດ? ມັນດີກໍຄື ມັນດີຢູ່ບ່ອນວ່າມັນບໍ່ໄດ້ໃຊ້ອຸປະກອນໃນການຫຼິ້ນຫຍັງຫຼາຍຫັ້ນນະ, ຈະເປັນແນວແບບວ່າ body weight ນະຫຼາຍກວ່າ, ແລ້ວກໍມັນຈະຫຼິ້ນຢູ່ໃສກໍໄດ້, ຫຼິ້ນຢູ່ເຮືອນເລີຍ ບໍ່ຕ້ອງໄປຍິມເນາະ. ເໝາະກັບຄົນທີ່ແບບວ່າບໍ່ມີເວລາຫຼາຍ, ຍິມໄກເຮືອນແດ່, ບໍ່ມັກໄປຍິມເພາະຄົນຫຼາຍ, ເງິນບໍ່ມີບໍ່ ອີ່ຫຍັງກໍວ່າໄປນະ. ແລ້ວກໍຄົນທີ່ເລີ່ມຕົ້ນຫຼິ້ນບໍ່ຮູ້ວ່າຊິຫຼິ້ນທ່າໃດ, ຊິຫຼິ້ນຈັກເທື່ອນະ, ຕອນນີ້ແອັບມັນກໍມີບອກຈຳນວນ ແລ້ວກໍບອກທ່າວ່າເຮົາຊິຫຼິ້ນເທົ່າໃດເນາະ. ບໍ່ວ່າຫຼາຍ ກົດເຂົ້າໄປເບິ່ງແອັບກັນເລີຍເນາະ ວ່າມັນໜ້າຕາມັນເປັນແນວໃດ. ກຳລັງໂຫຼດເຂົ້າມາເນາະ, ມີໂຄສະນາມາອີກເນາະ. ເຂົ້າມາມັນກໍຈະເປັນໜ້າຕາແບບນີ້ເນາະ. ເຂົ້າມາ ເຮົາມາເບິ່ງແຖບສາມເສັ້ນນີ້, ໂຕນີ້ມັນຈະເປັນແຖບເມນູຫຍັງມັນ ເຮົາບໍ່ສົນເນາະ. ແລະໂຕນີ້ ໂຕເທິງໂຕນີ້ມັນຈະເປັນຣີພອດ ກໍຄືບັນທຶກຕ່າງໆທີ່ເຮົາຫຼິ້ນ. ສົມມຸດວ່າໂຕນີ້ເນາະ ມື້ວັນຈັນວັນທີ 8 ຢູ່ເທິງນີ້ ວັນຈັນວັນທີ 8 ເຮົາເລີ່ມຫຼິ້ນ ສົມມຸດວ່າ ແລະເຮົາມາ ຈະມີການຕັ້ງຄ່າເນາະ, ເຂົ້າມາໂຕນີ້ ຢູ່ນີ້ ເຫັນບໍ່ເນາະ ເຮົາຂີດສາຍ ຕັ້ງຄ່າກໍຄືຕັ້ງຄ່ານ້ຳໜັກ ແລ້ວກໍລວງສູງ, ມັນຈະມາແລ້ວ ມັນຈະມາສະເລ່ຍໃຫ້ເຮົາເຫັນຄືໂຕນີ້ ໂຕນີ້ນະ ໂຕສີຂຽວນີ້. ຖ້າອັນນັ້ນມັນສະເລ່ຍອອກມາເປັນ ຖ້າເຮົາຍັງຢູ່ໃນລະຫວ່າງຊ່ວງສີຂຽວ ແມ່ນນ້ຳໜັກກັບລວງສູງແມ່ນເຮົາ ອັນນັ້ນມັນບໍ່ເກີນ ແລ້ວກໍບໍ່ຫຼຸດເນາະ, ຖືວ່າຢູ່ໃນເກນທີ່ເໝາະສົມ. ໂອເຄເນາະ, ສຳລັບໂຕນີ້ເຮົາກັບມາເບິ່ງຄືນ, ກັບມາເບິ່ງລາຍການອອກກຳລັງກາຍຂອງມັນວ່າມີຫຍັງແດ່. ໂຕທຳອິດເລີຍເນາະ ຈະເປັນ Full Body Workout ກໍຄືຫຼິ້ນທຸກພາກສ່ວນຂອງຮ່າງກາຍເລີຍ. ໂຕນີ້ຈະເປັນ Chest ພາກສ່ວນເອິກເນາະ, ແລ້ວກໍຈະມີ ABS ພາກສ່ວນທ້ອງ ກ້າມທ້ອງ. ສຳລັບໃຜທີ່ຢາກໄດ້ຊິກແພັກກໍຫຼິ້ນໂຕນີ້ເລີຍເນາະ. ແລ້ວໂຕສຸດທ້າຍຈະເປັນ Shoulder and Back ຈະເປັນຫຼິ້ນກ້າມບ່າ ແລ້ວກໍຫຼັງ. ໃນແຕ່ລະຂັ້ນມັນຈະແບ່ງອອກເປັນສາມ ເປັນເລເວວເນາະ ເປັນລະດັບ, ມັນກໍຄືຂັ້ນເລີ່ມຕົ້ນ ແລ້ວກໍປານກາງ ແລ້ວກໍຂັ້ນສູງຂຶ້ນໄປ. ໂອເຄ ເຮົາກົດເຂົ້າມາເບິ່ງໂຕ Full Body ນີ້ເນາະ ມັນຊິເປັນຈັ່ງໃດ. ໂຕນີ້ ໂຕ Full Body ມັນເຂົ້າມາ ມັນຈະເປັນເຊັດໃຫ້ເຮົາ ເປັນເຊັດໄວ້ເລີຍວ່າ ໜຶ່ງອາທິດມີເຈັດມື້ ເຮົາຈະຫຼິ້ນທຸກໆມື້ ທຸກໆມື້ ໄປ 4 ອາທິດເນາະ ຄື 1 ເດືອນ. ແລ້ວມາກົດບ່ອນນີ້ ກົດໂກນີ້ ກົດໂກເຂົ້າມາ ມັນຈະມີແຕ່ລະທ່າ ແຕ່ລະທ່າທີ່ເຮົາຈະຫຼິ້ນ ກະມີ ໂອ້ ມັນສາມາດຈັດໄດ້ເນາະ ຢາກຫຼິ້ນທ່າໃດກ່ອນ ແຕ່ເຮົາປະໃຫ້ມັນເປັນຕາມແບບຂອງມັນເລີຍ ຕາມແບບຂອງມັນ. ແລ້ວເຮົາກົດໂກເຂົ້າໄປ ມັນຈະເລີ່ມ Ready to go. Start with abdominal crunch. ຈະມີຜູ້ສາວທີ່ເວົ້າພາສາອັງກິດແບບຟັງບໍ່ອອກວ່າສຳນຽງບ້ານໃດນະ ມາເວົ້າໃຫ້ເຮົາຟັງ. ສາມ ສອງ ໜຶ່ງ. Do the exercise abdominal crunch. Abdominal crunch ມັນວ່າ You should feel your abdominal muscle burning. ມັນກໍຈະຫຼິ້ນ ເຮົາກໍຫຼິ້ນຕາມແບບທີ່ມັນ ຮູບຂອງມັນບອກຫັ້ນ. ເຮັດຈຳນວນມັນກໍຊິຂຽນບອກເນາະວ່າຄູນ 10 ຢູ່ນີ້ 10 ເທື່ອ. ຖ້າເຮົາເຮັດແລ້ວ ເຮົາກົດໂອເຄ. Take a rest. Next 12 Russian twist. ມັນຈະໃຫ້ເຮົາ ສາມ ສອງ ໜຶ່ງ. ມັນເວົ້າສອງພາສາເລີຍ. Russian twist. ມັນເວົ້າທັງພາສາ ມັນເປັນລູກເຄິ່ງ. Naturally. ເນາະ ເຮົາກໍເຮັດຕາມໂຕນີ້ໄປເນາະ ເຮັດ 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 ເຮັດໄປມັນຈົນຈົບ. ໂອເຄ ເຮົາກົດອອກ ມາເບິ່ງຫຼິ້ນກ້າມທ້ອງເນາະ ສຳລັບ beginner ຂັ້ນເລີ່ມຕົ້ນ ມັນກໍຈະຄືກັນເນາະ ເຂົ້າມາກໍຄືກັນໝົດເລີຍ. ຄືກັນກໍຄືມັນຊິເປັນແຕ່ລະທ່າ ແຕ່ລະທ່າທີ່ສອນເຮົານະ. ນີ້ ກົດໂກເຂົ້າໄປ ມີໂຄສະນາ. ນີ້ Ready to go. Start with ຖ້າລຳຄານບໍ່ຢາກຟັງສຽງມັນ ກົດສຽງໄດ້ບໍ່? ປິດສຽງມັນ ລຳຄານມັນ. ນີ້ ຈະມີແຕ່ສຽງເຕືອນ ໄປແບບນີ້ ປັບ ປັບ ປັບເນາະ ແຕ່ລະທ່າ ແຕ່ລະທ່າໄປ. ທີ່ຢາກແນະນຳອີກອຸປະກອນເນາະ ຄັນວ່າບໍ່ມີແທ້ ເຮົາຢາກໃຫ້ມີເສື້ອໂຕນີ້ເພື່ອກັນແບບວ່າຕອນຫຼິ້ນ ເພາະເຫື່ອຊິອອກຫຼາຍ ເຫື່ອຊິເຫ່ຍໃສ່ພື້ນຫັ້ນນະ ມີຜ້າມາປູໄວ້ກໍດີຄືກັນ. ເນາະ ກໍໄປຕາມຂັ້ນຕອນຂອງມັນແນວນີ້ເນາະ ກໍຈົນເບິດເນາະ. ກໍບໍ່ມີຫຍັງຫຼາຍເນາະ ກໍມີແຕ່ເທົ່ານີ້ເນາະ ຄືວ່າໂອເຄ ມາແນະນຳກັນ ເພາະວ່າໝູ່ຄູ່ບາງຄົນຢາກໄດ້ແອັບຫຍັງໄປຫຼິ້ນນະ ເອົາມາເບິ່ງໂຕນີ້ ມາແບ່ງປັນກັນເອົາເນາະ. ແລ້ວກໍຂອບໃຈທີ່ເບິ່ງຈົນເບິດຄລິບກໍແລ້ວກັນ. ສຳລັບໃຜເຫັນມັນວ່າມັນດີ ຢາກລອງເບິ່ງກໍເຂົ້າໄປໂຫຼດເອົາເລີຍເນາະ App Store ຂອງ Apple ນະ ຫຼືວ່າຂອງອັນ Play Store ຂອງອັນພວກ Android ກໍໄດ້ເນາະ ມີເບິດໂຕນີ້ເນາະ. ຂອບໃຈຫຼາຍ ມື້ໜ້າຄັນມີແອັບຫຍັງດີໆ ມາແບ່ງປັນກັນເນາະ.